ງກັບ ຈາກລາດນ້ຳກັ່ນ ຊາຍແດນໜອງແຮດ ລາດນ້ຳກັ່ນຊາຍແດນໜອງແຮດກັບຫວຽດເນາະ ເໜືອຊຽງຂວາງກັບຫວຽດນາມ ລາດນ້ຳກັ່ນ. ເບິ່ງສະພາບທຳມະຊາດ ມີແຕ່ພູ. ອາບນ້ຳເມືອງຄຳຊະ ພາເພິ່ນໄປອາບນ້ຳເມືອງຄຳດົນເຕີບນະ. ມີແຕ່ພູຕິ ເຂົ້າມາບ້ານ ເອົາລົງໄປຄັກກ່ອນ ແຊ່ອັນຂີ້ແຮ່ຂີ້ໄຄອອກຊະ. ນ້ຳຮ້ອນທຳມະຊາດເນາະ ເພິ່ນບໍ່ຕົ້ມ ມັນຮ້ອນເອົາເອງ. ຕົ້ມເອົາ ມັນກໍບໍ່ ອັນນີ້ຄື ມັນບໍ່ຄືທຳມະຊາດເດ້. ຕິດຂ້າງນີ້ຫວາ ເອົາອອກຕິດຂ້າງນີ້ຫວາ. ຮ້ອນນະ ເຂົ້າໄປບໍ່ໄດ້ລ່າສຸດ. ເຂົາເຮັດທາງລົດຕິດ. ກໍມົ້ງຊຽງຂວາງນີ້ນະເນາະ ຂາຍເຄື່ອງ ມັນມີກາກໍເດີນ. ໂອ້ ເຕັມເລີຍ ເຂົາເປີດ. ໂອ້ຍ ຍັງຫຼາຍພຸ້ນ. ນີ້ ໄປໄດ້ລະ ໃຫ້ຂຶ້ນໄປໄດ້. ເຂົາເຮັດທາງລົດຕິດ. ງາມ ງາມທຳມະຊາດເດ້ ພູຜາ. ຍັງບໍ່ໃສ່ຫຍັງ. ຕັ້ງແຕ່ກີ້ຍັງບໍ່ໄດ້ໄປໝູ່ອັນນີ້. ເມື່ອຄືນອີກ ໄປຈອດທີ່ພັກ ຫົວໄປພັກນະ. ງາມເອີຍ ໄປທາງເຮົາແຄ່ນີ້. ໄດ້ແນະນຳໃຫ້ອົດນອນໄດ ເດີນຈົງກົມກໍໄດ້ນະ ເດີນຈົງກົມກໍ ເດີນຈົງກົມ ກໍລະອຽດຄືກັນ ກໍຄັກຄືກັນນະ. ແມ່ນ ຄັກ. ແລ້ວແນະນຳວ່າອົດນອນເນາະ ນອນລຸກຍ່າງ ເລື່ອງ 7 ວັນຈັ່ງຊີ້ ເອົາ 7 ວັນ ມື້ໜ້າເຮົາເອົາໄປກວ່ານັ້ນອີກ 10 ວັນວ່າຊັ້ນ ບໍ່ນອນ. ໂອ້ຍເນາະ ຄົນລະເກັ່ງເລື່ອງກະສິນນີ້ເນາະ ສຸດຍອດເນາະ ເຮັດນ້ຳມົນເປົ່າຄາຖາ. ໂອ້ ຄືອາຈານຄຳພຸດລາວ ເພິ່ນຮູ້ເດ້ ອາຈານຄຳພຸດ ແຕ່ເພິ່ນບໍ່ສອນດ້ານນີ້ດອກ. ແຕ່ວ່າລູກທິດເພິ່ນເດ້ ຜູ້ຍິງເດ້ ມາສົ່ງຂະນ້ອຍຕອນໄປເຂົ້າກຳ ມີອອກມາຕິ ເປັດນ້ອຍນະ. ແມ່ນ ເປັດນ້ອຍກິງນະ ລົດເພ ລົດເພ ຄູບາເສືອວ່າ ອ້າ ເປັນນຳຈັນຊຸດນີ້ແຫຼະ ເປັນກະສິນ ວ່າ ພຸ້ນ ໂຊເຟີລົດພຸ້ນ ເປັນກະສິນນະ. ອ້າ ເພິ່ນວ່າ ອາຈານອົງໃດມີຂອງດີ ເພິ່ນວ່າ ແມ່ອອກເປັດ ໂອ້ຍ ເຂົາເຈົ້າຕົວະມີຂອງດີ ເພັງກະສິນເດີຢູ່ວ່າ ລົດກະເພເພ ບໍ່ປາກບາດ. ນີ້ນະ ວ່າແກ້ຖືກຈຸດຄົນກໍບໍ່ປາກ. ສ່ວນຫຼາຍຄົນເຮົາເບິ່ງກັນນີ້ບໍ່ອອກແລ້ວເນາະ. ບາງຄົນນີ້ເບິ່ງທີ່ໜ້າຕາ ໂອ້ຍ ບາງຄົນນີ້ຜິວອອລາສ່ອງໃສຈັ່ງຊີ້ ໂອ້ຍ ຜູ້ມັນເປັນແລ້ວກໍມີເນາະ. ດຽວທຸກວ່າ ຂ້ອຍຄົງເຈົ້ານະ ເປັນນຳເຈົ້າຫັ້ນແຫຼະ ເພັງກະສິນມາຕະຫຼອດວ່າ. ສຽງເພງກະສິນໄຟ ນ້ຳຂຶ້ນນີ້ ລົງແລ້ວນີ້ນະ ແຕ່ວ່າຄວາມຈິງມັນເປັນສິ່ງບໍ່ຕາຍຕິເນາະ. ຄັນວ່າບໍ່ແມ່ນນະ ຄັນວ່າບໍ່ໄດ້ເພງຈັ່ງໃດ ໄດ້ຍິນອາຈານຄຳພົດວ່າເຈົ້າມັກຫຼິ້ນກະສິນໄຟຊີ້ວ່າ. ໂອ້ ລາວຮູ້ໃຈນຳວ່າເປັດນ້ອຍເນາະ ອາຈານຄຳພົດເວົ້ານະ. ເອີ. ເປັດນ້ອຍ ເປັດນ້ອຍເນາະ. ເອີ ຊຸດນີ້ແຫຼະ ຈຸກນ້ອຍໄປນະ ແມ່ນວ່າເປັດ ຈຸກນ້ອຍວ່າ ອັນເພິ່ນອາຈານຄຳພົດໄປນຳ ແຕ່ເອົາເປັດນ້ອຍ ເປັດນ້ອຍຫັ້ນນະ. ໂອ້ຍ ອາຈານຄຳພົດມັນທ້ວງເລີຍ ເພິ່ນບໍ່ເວົ້າເລີຍ ແລງມານະ ຈຸກນ້ອຍຄິດຊື່ໆດອກວ່າ ແລ້ວດຽວນີ້ເພິ່ນກໍເອົາອັນຄູບາໄປນຳ ຫຼືວ່າເອົາແມ່ອອກໄປນຳເລີຍເດ້ ຕິດລົດໄປນຳຫັ້ນນະ ເພາະວ່າຂັບລົດໃຫ້ເພິ່ນເດ້. ໄປນ້ຳອຸ່ນໂຕຣີສອດເທິງວ່າ. ເອີ ໂຕຣີສອດ ໂອ້ ຮ້ອນຫັ້ນແຫຼະພວກ ຮ້ອນໂຕເລີຍ. ໄປໂຕເທິງວ່າໂຕລຸ່ມ. ອໍ ໂຕຣີສອດນະ ໂຕທີ່ມີຫ້ອງມີຫຍັງຫັ້ນແຫຼະ. ໂຕນັ້ນເຮົາໄປແລ້ວແລ້ວ ໄປປາກຊັນ. ໂຕທີ່ມີສວນສັດນີ້ແຫຼະ. ສວນສັດໂຕລຸ່ມນີ້ເຫລອ? ໂຕນີ້ເຫລອ? ໂຕມີນົກກະຈອກເທດ. ໄດ້ອາບໄດ້ບໍ່? ກະສິນລົມນີ້ກໍມີເນາະ ໃຊ້ລົມເອົາເນາະ ໂຕນີ້ເນາະ. ມີ ລົມເປົ່າ. ແຕ່ວ່າອັນນີ້ມັນເປັນຫ້ອງນ້ຳ ເປັນອ່າງນະ. ອາຈານ ສຸດໄດ້ມາ ອາຈານຫຍັງຢູ່ໄທກະສິນດົກ ສວງ ຫຼວງປູ່ສວງ ກະສິນດົກຫັ້ນນະ. ເທິງລົມເທິງໄຟແຫຼະ. ເຂົາເບິ່ງແລ້ວມັນຄືຈະໄດ້ທຸກຢ່າງຫັ້ນແຫຼະ ຖ້າວ່າໄດ້ໂຕໜຶ່ງນະ. ແມ່ນ ມັນຄືຈະເຮັດໄປງ່າຍທຸກຢ່າງ ໂຕລະ. ຈະໄດ້ຈັ່ງວ່າຈັ່ງຊັ້ນ. ໂອ້ຍ ຍອດ. ໄດ້. ພິຈາລະນາອະສຸພະ. ໂອ້ ເບິ່ງໜ້າ ຄິດເບິ່ງໜ້າເຂົາແມ່ນບໍ່? ແມ່ນ. ມັນກໍເຈັບແລ້ວບໍ່? ເຈັບຫົວແລ້ວນັ້ນນະ. ຂ້ານ້ອຍນັ່ງສະມາທິນີ້ ມີແຕ່ໜ້າເຂົາມາຂຶ້ນມາ. ສົງໄສເຂົາຄິດເອົາໃຫ້ເຫັນໃຫ້ໜ້າ ຂຶ້ນມາປຶບ ເຂົາມາເອົາສຸພະເຂົາ. ໂອ້ຍ ເສົ້າເດີ. ສຸດແລ້ວ ເປັນຈັ່ງໃດວະ? ນັ່ງປຶບກໍຄືວ່າມາປັບໂລດນະ. ຄັນເຮົາໄປອອຍນຳເພິ່ນ ໄປອັນນັ້ນນຳເພິ່ນນັ້ນ ມັນກໍ ເຮົາກໍນັ່ງບໍ່ໄດ້ ເຮົາກໍຢູ່ບໍ່ໄດ້. ບັດນີ້ເອົາສຸພະເຂົ້າໄປແລ້ວ ບາດນີ້ບໍ່ຄິດຮອດເດີ ແລ້ວເດີ. ຂ້ານ້ອຍ ຈັ່ງໃດວະ ພວກແສງນີ້ຂ້ານ້ອຍນະ ພວກແສງນີ້ ຢຽບໆ ຊິມາດີເດ້ ແສບ ແສບຕາວ່າເດ້ ແສງຕາເວັນນີ້ນະ ເຫືອກເຂົ້າມາໃສ່ ບາງຄັ້ງ ຫຽບ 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 ຫຽບ. ແມ່ນ ມັນຊິມີຫຼາຍສີຫຼາຍຢ່າງຫຼາຍແນວນະ. ໂອ້ຍ ແຕ່ວ່າຖ້າສ້າງລິດນີ້ມ່ວນເດ້ ມ່ວນ ມ່ວນໃນໂຕນີ້. ຫຸ້ມພວກລິມິເຕັດເດ້ ເພິ່ນຕາມອາລົມເນາະ ແຕ່ວ່າເຮົາກໍບໍ່ຖິ້ມລົມຫັ້ນແຫຼະ ເຮົາຖິ້ມລົມເຮົາກໍຢ້ານຫັ້ນແຫຼະ. ແຕ່ກໍຮູ້ກາຍຕົວເອງຢູ່ຕະຫຼອດສະເໝີນະ ຮູ້ກາຍຢູ່ຕະຫຼອດ ແລ້ວກໍເບິ່ງກັນຄວາມຮູ້ສຶກພາຍໃນກາຍ. ເວົ້າເລື່ອງລິດເດ້ໂຕນີ້ ມີລິດ. ແຕ່ຂ້ານ້ອຍເບິ່ງກາຍຂ້ານ້ອຍຕະຫຼອດເລີຍລະ ເບິ່ງຢູ່ຫັ້ນແຫຼະ ເລື່ອງກາຍຕົວເອງນະ. ມີລິດ ມີລິດ. ໃຫ້ມັນຮູ້ອາການຕົວເອງຕະຫຼອດນັ້ນນະ. ແຕ່ວ່າເບິ່ງຢູ່ເລື່ອງແສງຫັ້ນນະ ກໍເຫັນຢູ່ ແຕ່ວ່າກໍຮູ້ອາການທີ່ຮ່າງກາຍ. ເອີ ກະສິນໂຕນີ້. ເອີ ເປັນກະສິນ. ໂອ້ຍ ບາງຄັ້ງນີ້ເປັນນ້ຳພັກຈະໃສພຸ້ນໃດ໋ ປານນັ້ນພຸ້ນນະ ບາງກໍເປັນຕາເວັນ ບາງກໍເປັນແສງ ຄືແສງໄຟນີ້. ໄດ້ກະສິນໄຟເປັນຄົນໃຈຮ້າຍເດ້ຕໍ່ໄປ. ເອີ ກະສິນໄຟອະ ອາຈານສັງວົງ. ກະສິນໄຟເດີເພິ່ນ. ສິນອະໄລກໍໄດ້ເນາະ ສິນໄຟເນາະ. ໂດຍ. ກະສິນລົມກໍມີອັນນັ້ນເດ້. ມີເບິດ ຫ້າ ສີ່ ນ້ຳລົມໄຟ. ແລ້ວຂ້ານ້ອຍໄປນັ້ນເດ້ ຈັນທຸຍເດ້ ແລ້ວເພິ່ນລະວ່າ ໂອ້ຍ ມີລິດໄປ ມີຈັ່ງໃດ ຕົວອຽນມັນກໍຍັງ ມັນດຳ ດົມໄດ້ ມັນຍັງຕາຍ ນົກມັນຍັງບິນໄດ້ ມັນຍັງຕາຍ. ເອີ ບໍ່ແມ່ນທາງຄືເກົ່າ ມັນໄປເອງມັນເນາະ ເຮົາກໍບໍ່ໄດ້ປາດຖະໜາມັນດອກ ມັນໄປເອງ. ກະສິນພວກນີ້ ບັກຝ່າຍນີ້ ຂີ່ລົດໄປດີເດີ ຝ່າຍລົດຄັນ ລົດຍາງແຕກ. ຕົ້ມຕຳ ຕົ້ມຕຳໄປນະ. ເຮົາແຮງນີ້ກະສິນ. ໂອ້ ໂອ້ ຈະໄດ້ກະສິນ. ໂອ້ ເຫັນບໍ່ ວ່າບໍ່ຄືກະສິນຈົນຍົນ ຍົນຈົນບິນບໍ່ໄດ້ເນາະ ແລ້ວຊິບິນຕົກກູລະ. ປານນັ້ນພຸ້ນນະ. ໂດຍ ໂອ້ ຫຼວງປູ່ພູດລາວເວົ້າແຕ່ກູເນາະ. ຊີວິດຕົກກູລະ ລາວກໍບໍ່ໃຫ້ຍົນໄປດອກ. ຍົນກໍບິນບໍ່ໄດ້ ຈົນໄດ້ມາຂໍຂະມາ. ບິນໄປໄດ້. ບິນເຄື່ອງ ບິນລິດນີ້ເນາະ. ໂອ້ ມີແຕ່ປູແຕ່ໝຶກ. ຄິດໃສ່ເພິ່ນນັ້ນເດ້ ມັກເອີ ຍົນໄປບໍ່ໄດ້. ເລື່ອງເຄື່ອງລາງຂອງຂລັງນີ້ໃຊ້ຕົວນີ້ນີ້ແຫຼະ ເລື່ອງກະສິນນີ້ແຫຼະເນາະ. ໂດຍ. ມັນຊິມີຈິດນີ້ ຈິດທີ່ລະອຽດນະ ກໍມັນຊິເຮັດໄດ້ຫັ້ນນະ. ພົບໄດ້ຢູ່. ໂອ້ຍ ພະອາຈານພຸດແມ່ນລາຍເທດລະອຽດ ອາຈານພຸດນະ ເພິ່ນເຮັດນະ. ບາດມັນບໍ່ມີຫຍັງຈະມີໄດ້ລະ. ໂອ້ຍ ບາດມັນສະຫງົບກໍສະຫງົບ. ໂອ້ຍ ນັ່ງຢ່າງແລ້ວ.